ສະບາຍດີນັກຮຽນທຸກຄົນ, ຍິນດີຕ້ອນຮັບເຂົ້າສູ່ພາກທີ 1 ການນຳໃຊ້ Microsoft Word EP ທີ 4 ການຈັດຮູບແບບຂອງໜ້າເຈ້ຍ. ຫົວຂໍ້ທີ 1 ທີ່ເຮົາຈະຮຽນແມ່ນການກຳນົດຂະໜາດໜ້າເຈ້ຍ. ເວລາເຮົາເປີດໂປຣແກຣມ Microsoft Word ຂຶ້ນມາປຶບ, ກ່ອນອື່ນແມ່ນໃຫ້ນັກຮຽນໄປກຳນົດຂະໜາດໜ້າເຈ້ຍກ່ອນ. ໃຫ້ໄປຄລິກໃສ່ຕົວນີ້ Layout ນີ້ປຶບ, ແລ້ວໄປຄລິກໃສ່ທີ່ Style. ໃນນີ້ໂປຣແກຣມກໍຈະມີໃຫ້ເລືອກຄືຫຼາຍຂະໜາດ, ມີ A4 ປົກກະຕິແມ່ນເຮົາຈະໃຊ້ເປັນ A4 ເນາະ ເປັນຕາມມາດຕະຖານ ຄືເຈ້ຍ A4 ຫຼືວ່າຂະໜາດໃຫຍ່ຂຶ້ນໄປອີກ ຄືເຈ້ຍ A3 ທີ່ວ່າເຮົາເຄີຍໃຊ້. ໃນຕົວຢ່າງນີ້ອາຈານເລືອກໃຊ້ເປັນ A4 ປຶບ. ຫາກວ່າໄຟລ໌ທີ່ວ່າບໍ່ທັນມີການກຳນົດເປັນຂະໜາດ A4 ຕົວຢ່າງຄືໄຟລ໌ນີ້, ໄຟລ໌ທີ່ວ່າພິມແລ້ວ ແຕ່ວ່າບໍ່ໄດ້ຕັ້ງຂະໜາດໜ້າເຈ້ຍໄວ້, ແລ້ວເຮົາໄປຄລິກເບິ່ງຕົວນີ້ ບ່ອນ Layout ນີ້ປຶບ, ຄລິກໃສ່ Size ປຶບ. ໃນນີ້ຂະໜາດມັນຈະເປັນ Letter ເຮົາເລືອກເປັນ A4 ປຶບ, ເຮົາຈະເຫັນບັນຫາຢູ່ບ່ອນວ່າ ສະຖິຕິຕ່າງໆ ມັນຈະອອກຈາກເສັ້ນຂອບເຈ້ຍຕົວນີ້ເນາະ. ກໍຄືອາຈານແນະນຳໃຫ້ທຸກຄັ້ງທີ່ວ່າເຮົາສ້າງໄຟລ໌ໃໝ່ ມັນຈະຕ້ອງໄດ້ກຳນົດຂະໜາດເປັນ A4 ກ່ອນ ຈຶ່ງຄ່ອຍລົງມືພິມ. ຕໍ່ໄປມາເບິ່ງວິທີການຕັ້ງຂອບເຂດເຈ້ຍ. ໃຫ້ນັກຮຽນໄປຄລິກໃສ່ Layout, ຄລິກໃສ່ Margin, ຄລິກໃສ່ Custom Margin. ເຮົາກໍຈະເຫັນໜ້າຕ່າງນີ້ຂຶ້ນມາ. ຄືຕົວຢ່າງຕົວ Top ນີ້ແມ່ນຂອບເຂດເຈ້ຍຢູ່ເບື້ອງເທິງ, ຕົວນີ້ Left ແມ່ນຂອບເຂດເຈ້ຍຢູ່ເບື້ອງຊ້າຍມື. ໃນນີ້ຕົວຢ່າງຄື Top ນີ້ແມ່ນຂອບເຂດເຈ້ຍຢູ່ເບື້ອງເທິງ, ເຮົາສາມາດຄລິກ ຫຼືວ່າພິມໃສ່. ອັນນີ້ອາຈານຈະພິມໃສ່ 2 Left 3 ເບື້ອງຊ້າຍມືນີ້ເຮົາຈະກຳນົດເປັນ 3 ເຊັນ. ຕົວນີ້ Right ເບື້ອງຂວາມືນີ້ ບໍລິເວນນີ້ ເຮົາຈະກຳນົດເປັນ 2 ເຊັນ. Bottom ຄືເບື້ອງລຸ່ມ ເຮົາຈະກຳນົດເປັນ 2 ເຊັນ. ເຊິ່ງມາດຕະຖານຕົວນີ້ແມ່ນຂຶ້ນກັບມາດຕະຖານຄວາມຕ້ອງການໃນການພິມເອກະສານ, ເຊິ່ງວ່າເປັນເອກະສານທາງການ ຫຼືວ່າເອກະສານບົດວິທະຍານິພົນຂອງສະຖາບັນກຳນົດມາໃຫ້ວ່າ ເບື້ອງເທິງຈະເອົາຈັກເຊັນ, ເບື້ອງຂວາຈະເອົາຈັກເຊັນ, ເບື້ອງຊ້າຍຈະເອົາຈັກເຊັນ. ແມ່ນເຮົາຈະຕັ້ງບໍ່ຄືກັນ. ຫຼັງຈາກຕັ້ງຄ່າແລ້ວແມ່ນໃຫ້ໄປຄລິກໃສ່ທີ່ໂອເຄ. ນັກຮຽນກໍຈະສັງເກດເຫັນຢູ່ເບື້ອງຊ້າຍມືນີ້ ມັນຈະເປັນ 3 ເຊັນ, ກໍຄືເບື້ອງເທິງຈະເປັນ 2 ເຊັນ, ເບື້ອງຂວາມືກໍຈະເປັນ 2 ເຊັນ. ແລ້ວມາເບິ່ງຢູ່ເບື້ອງລຸ່ມນີ້ຈະເປັນ 2 ເຊັນເຊັ່ນດຽວກັນ. ຫົວຂໍ້ໂຕທີ 2 ທີ່ເຮົາຈະຮຽນແມ່ນມາເບິ່ງວິທີການກຳນົດຮູບແບບເຈ້ຍ ເປັນເຈ້ຍທັງຕັ້ງ ແລະ ເຈ້ຍທັງນອນໃນໄຟລ໌ດຽວກັນ. ຄືຕົວຢ່າງໃນນີ້ມັນຈະມີໄຟລ໌ທີ່ວ່າເປັນກຣາຟ ເປັນສະຖິຕິ, ຖ້າເຮົາຕ້ອງການຕັ້ງເປັນເຈ້ຍທັງນອນຢູ່ໃນໄຟລ໌ດຽວກັນ, ໃຫ້ເຮົາໄປຄລິກໃສ່ທີ່ Layout, ຄລິກໃສ່ທີ່ Margins, ໄປຄລິກໃສ່ Custom Margin. ນີ້ເຮົາຈະເຫັນບ່ອນວ່າມັນຈະມີ Portrait ກັບ Landscape. Landscape ກໍແມ່ນເປັນເຈ້ຍທັງນອນ. ຫຼັງຈາກເຮົາເລືອກແລ້ວແມ່ນເຮົາຈະຕ້ອງມາເລືອກຢູ່ບ່ອນ Apply to ນີ້, ຕົວນີ້. ຕົວນີ້ຂຶ້ນວ່າ This section ກໍຄືພາກສ່ວນຕົວນີ້ເນາະ. ໃນນີ້ໃຫ້ເຮົາເລືອກເປັນ This point forward ຄືຈາກຈຸດນີ້ໄປໃຫ້ເປັນເຈ້ຍທັງນອນ ຫຼືວ່າ Whole document ຮູບນີ້ກໍເປັນເອກະສານທັງໝົດ. ໃນນີ້ເຮົາຈະເລືອກເປັນ This point forward ປຶບ ແລ້ວຄລິກໃສ່ໂອເຄ. ອັນນີ້ເລີ່ມຈາກຈຸດນີ້ໄປກໍຈະເປັນເຈ້ຍທັງນອນ. ຖ້າຫາກວ່າເຮົາຕ້ອງການປັບໜ້າຕົວນີ້ໃຫ້ເປັນເຈ້ຍທັງຕັ້ງຄືນ, ເຮົາກໍຈະເຂົ້າໄປທີ່ Layout Margin ຄືເກົ່າ, Custom Margin ແລ້ວມາເລືອກເປັນ Portrait ຄືເຈ້ຍທັງຕັ້ງ. ແລ້ວເຮົາຈະມາຕັ້ງຄ່າກັບຄືນຢູ່ບ່ອນນີ້ Apply to ນີ້ເປັນ This point forward ຄືກັນ, ກໍຄືຈາກຈຸດນີ້ໄປໃຫ້ເປັນເຈ້ຍທັງຕັ້ງ. ຄລິກໃສ່ໂອເຄ ຄືຕັ້ງຄ່າກັບກັນ. ເຮົາຈະສັງເກດເຫັນມັນວ່າມັນຈະມີເຈ້ຍທັງຕັ້ງ ແລະ ເຈ້ຍທັງນອນປະສົມກັນ. ທີ 3 ການຈັດຍ່ອໜ້າ, ການໃສ່ໜ້າປົກໃຫ້ກັບເອກະສານໃນໄຟລ໌ດຽວກັນ. ເຊິ່ງວ່ານັກຮຽນສ່ວນຫຼາຍຈະສ້າງເປັນຄົນລະໄຟລ໌ ກໍຄືໄຟລ໌ໜ້າປົກໄຟລ໌ໜຶ່ງ ກັບໄຟລ໌ເອກະສານອີກໄຟລ໌ໜຶ່ງ. ບັນຫາທີ່ຕາມມາກໍຄືຈະມີຫຼາຍໄຟລ໌ນະຄັບ, ຫາໄຟລ໌ບໍ່ເຫັນເວລາເຮົາຈະປຣິ້ນອອກມາປະກອບໃສ່ກັບໄຟລ໌ເອກະສານ. ໃນນີ້ເຮົາສາມາດສ້າງຢູ່ໃນໄຟລ໌ດຽວກັນ. ກ່ອນອື່ນແມ່ນໃຫ້ນັກຮຽນໄປຄລິກໃສ່ Insert ປຶບ ກໍຈະມີແທັບ Cover Page ຂຶ້ນມານີ້ ຢູ່ເບື້ອງຊ້າຍມືນີ້. ເຮົາສາມາດເລືອກເອົາຮູບແບບທີ່ວ່າເຮົາຕ້ອງການໃນນີ້. ຕົວຢ່າງໃນນີ້ອາຈານເລືອກເອົາຮູບແບບຕົວນີ້ ປຶບ ເຮົາກໍຈະໄດ້ໜ້າປົກ ຢູ່ໃນໄຟລ໌ດຽວກັນກັບເອກະສານຂຶ້ນມາ. ບາງທີເທັມເພລດ ຫຼືວ່າຮູບແບບຂຶ້ນມາໃຫ້ ເຮົາສາມາດລຶບ ແລະ ແກ້ໄຂໄດ້ຕາມຄວາມຕ້ອງການ. ຫົວຂໍ້ທີສີ່ ການໃສ່ເສັ້ນຂອບເຈ້ຍໃຫ້ກັບໜ້າປົກ. ພາຍຫຼັງທີ່ວ່າເຮົາໄດ້ໃສ່ໜ້າປົກໄປແລ້ວໃນໄຟລ໌ເອກະສານ, ອັນນີ້ເຮົາມາເບິ່ງວິທີການໃສ່ເສັ້ນຂອບເຈ້ຍ. ໃຫ້ນັກຮຽນໄປຄລິກໃສ່ຕົວນີ້ກ່ອນ, ດີໄຊນີ້ປຶບ, ຢູ່ເບື້ອງຂວາມືເບື້ອງເທິງຈະເຫັນເພຈບໍເດີ ກໍຈະມີໜ້າຕ່າງຂຶ້ນມານີ້. ແລ້ວເຮົາໄປເລືອກຢູ່ບ່ອນອາດນີ້, ເລືອກຮູບແບບຂອງເສັ້ນຂອບນະ. ຢູ່ໃນນີ້ ວິດ ກໍຄືຂະໜາດຂອງເສັ້ນຂອບເຈ້ຍ ຫຼືວ່າສີຕ່າງໆນີ້. ແຕ່ສິ່ງທີ່ນັກຮຽນຈະຕ້ອງໄດ້ຕັ້ງຄ່າຄືເຂົ້າໄປທີ່ອອບຊັນນີ້ ທຸກຄັ້ງທີ່ວ່າເຮົາໃສ່ເສັ້ນຂອບ ຈະໄປເລືອກເອົາຕົວນີ້ເປັນເທັກ ທຸກຄັ້ງທີ່ວ່າເຮົາເລືອກເທັກ ເທັກໝາຍເຖິງວ່າຂອບຈະໄປຢູ່ໃນຂອບເຂດເຈ້ຍທີ່ວ່າເຮົາຕັ້ງໄວ້. ຖ້າ edge of edge ຕົວນີ້ມັນຈະຢູ່ນອກ ເຊິ່ງເວລາເຮົາປຣິນອອກ ມັນຈະບໍ່ສາມາດຕິດສະກອດໃສ່ຫຼັງປົກໄດ້. ໃນນີ້ອາຈານແນະນຳໃຫ້ເລືອກເອົາເປັນເທັກ ໄປຄລິກໃສ່ຕົວນີ້ apply to ນີ້ ໃຫ້ເລືອກເປັນຕົວນີ້ first page only ເນາະ. ນີ້ກໍຄືໜ້າທຳອິດເທົ່ານັ້ນ ເອົາແຕ່ໜ້າປົກເທົ່ານັ້ນ ໃສ່ໂອເຄ. ຂຶ້ນມາເຮົາກໍຈະໄດ້ເປັນໜ້າຕ່າງແບບນີ້ ໄດ້ເປັນໜ້າປົກແບບນີ້. ເຮົາມາທົດລອງພິມໃສ່ເນາະ ໃນໜ້າປົກ ຕົວຢ່າງໃສ່ບົດລາຍງານ ປຶບ ປັບແຕ່ງຕາມທີ່ເຮົາຕ້ອງການ ກໍຈະໄດ້ເປັນໜ້າປົກຂຶ້ນມາ. ພາຍຫຼັງທີ່ວ່າເຮົາໄດ້ຕັ້ງໃສ່ໜ້າປົກແລ້ວ ວິທີການໃສ່ເລກໜ້າເຈ້ຍ ຕ້ອງການໃສ່ເລກໜ້າເຈ້ຍຢູ່ເບື້ອງລຸ່ມນີ້ ໃຫ້ເຮົາໄປຄລິກໃສ່ຕົວນີ້ insert ຄລິກໃສ່ page number ປຶບ ແລ້ວເລືອກເອົາ bottom of page. ໃນນີ້ເຮົາຈະເລືອກເອົາຕົວຢ່າງ ມັນຈະຢູ່ເຄິ່ງກາງຕົວນີ້ນີ້ ປຶບ ນີ້ເນາະ ຕົວນີ້ນີ້ ຄລິກເລືອກເອົາຕົວນີ້ ເຮົາຈະໄດ້ເລກໜ້າເຈ້ຍຢູ່ໃນນີ້ ແຕ່ວ່າໜ້າປົກມັນຈະບໍ່ໃສ່ເລກໜ້າເຈ້ຍໃຫ້ເນາະ ຄືມັນຈະມາເລີ່ມໜຶ່ງຢູ່ນີ້. ຖ້າເຮົາຕ້ອງການໃສ່ເບື້ອງເທິງເບື້ອງລຸ່ມ ກໍແມ່ນປັບຕາມທີ່ເຮົາຕ້ອງການຢູ່ໃນຮູບແບບທີ່ມີມາໃຫ້. ຖ້າຫາກວ່າອາຈານບໍ່ໃສ່ cover page ເວລາເຮົາໃສ່ເລກໜ້າເຈ້ຍ ມັນກໍຈະຂຶ້ນມາເປັນໜ້າທີໜຶ່ງຢູ່ບົນໜ້າທຳອິດນີ້. ຫຼັງຈາກທີ່ເຮົາໃສ່ເລກໜ້າເຈ້ຍແລ້ວ ມາເບິ່ງວິທີການຕັດໜ້າເຈ້ຍ ເພື່ອໄວ້ສຳລັບເປັນສາລະບານ ເປັນໜ້າສຳລັບສາລະບານ ຄືເຮົາຈະຕັດໜ້າຕົວນີ້ກັບໜ້າຕົວນີ້ ຈະຕັດພື້ນທີ່ຢູ່ກາງນີ້. ໃຫ້ຂຽນວາງເຄີເຊີໃສ່ບ່ອນໜ້າໂຕໜ້າປົກນີ້ ໂຕ cover page ໃຫ້ໄປຄລິກໃສ່ layout ຄລິກໃສ່ break ແລ້ວຄລິກໃສ່ຕົວນີ້ next page ແລ້ວເຮົາກໍຈະໄດ້ໜ້າເຈ້ຍຕົວນີ້ເພີ່ມຂຶ້ນມາປຶບ ຄືເປັນໜ້າທີ່ເຮົາຕັດ. ແຕ່ບັນຫາທີ່ຕາມມາກໍຄືເຮົາຈະເຫັນເສັ້ນຂອບເຈ້ຍຂຶ້ນມານີ້ ທີ່ເຮົາຕັ້ງໄວ້ ເຮົາຈະຕ້ອງໄປຍົກເລີກກ່ອນ. ເຮົາໄປຄລິກໃສ່ຕົວນີ້ design ປຶບ ຄລິກໃສ່ page border ໃນນີ້ເຮົາຈະເລືອກເອົາເປັນ none ຄືບໍ່ໃສ່ສະເພາະຕົວນີ້ ແລ້ວຕົວບ່ອນ apply to ເຮົາຈະເລືອກເອົາເປັນ this section ຄລິກໃສ່ໂອເຄ. ຢູ່ໃນນີ້ໜ້າທີ່ສະເພາະເຮົາໄວ້ເປັນ ຫຼືວ່າຄຳນຳຄຳຂອບໃຈຕ່າງໆ ເຮົາຈະຕ້ອງຕັດໄປສະເພາະ. ຂໍ້ທີເຈັດ ວິທີການໃສ່ຫົວເຈ້ຍ ຫຼືວ່າໃສ່ເບື້ອງລຸ່ມເຈ້ຍ. ຍົກຕົວຢ່າງໃນນີ້ ເວລາເຮົາຕ້ອງການຈະໃສ່ໝາຍບອກຕ່າງໆຢູ່ເທິງຫົວເຈ້ຍ ໃຫ້ເຮົາໄປຄລິກໃສ່ນີ້ insert ປຶບ ຄລິກໃສ່ header ໃນນີ້ໂປຣແກຣມກໍຈະມີແບບໃຫ້ເຮົາເລືອກຫຼາຍແບບ ຫຼືວ່າເຮົາຈະດັບເບິນຄລິກໃສ່ບ່ອນນີ້ປຶບ ເຮົາຈະພິມໃສ່ເນາະ ຢ່າງອາຈານພິມໃສ່ນີ້ ຄລິກໃສ່ close header and footer ປຶບ ເຮົາກໍຈະໄດ້ຕົວໜັງສືທີ່ເຮົາຂຽນໃສ່ນີ້ ມັນຈະຢູ່ໃນແຕ່ລະໜ້າແບບອັດຕະໂນມັດ. ຖ້າເຮົາຕ້ອງການພິມໃສ່ເບື້ອງລຸ່ມ ຄືບ່ອນເລກໜ້າເຈ້ຍນີ້ ໃຫ້ນັກຮຽນລອງຄລິກໃສ່ນີ້ປຶບ ແລ້ວພິມເນື້ອໃນໃສ່ເນາະ. ຍົກຕົວຢ່າງ ເຮົາຈະພິມໃສ່ຕົວນີ້ ເຊິ່ງເຮົາສາມາດປັບແຕ່ງເພີ່ມເຕີມໄດ້ອີກ. ນີ້ ຈັດໃຫ້ຢູ່ເຄິ່ງກາງ ໂດຍການກົດແທັບ ກົດແທັບຢູ່ບ່ອນນີ້ ໃຫ້ໜ້າເຈ້ຍມັນຢູ່ເຄິ່ງກາງ. ຫົວຂໍ້ຕໍ່ໄປມາເບິ່ງວິທີການໃສ່ footnote ຫຼືວ່າໃສ່ບັນທຶກເບື້ອງລຸ່ມເອກະສານ. ໃນນີ້ເຮົາຕ້ອງການໃສ່ບ່ອນຄຳວ່ານີ້ ຫຼື ກີດນີ້ ຄລິກໃສ່ບ່ອນ reference ນີ້ ແລ້ວຈະມີບ່ອນຄຳວ່າ AB ນີ້ ມັນມີເລກໜຶ່ງສີແດງນີ້ເນາະ insert footnote ເຮົາຄລິກໃສ່ປຶບ ກໍຈະມີເລກໜຶ່ງຂຶ້ນຢູ່ບ່ອນນີ້ ຄຳວ່າຕື້ກີບ ແລະ ຢູ່ເບື້ອງລຸ່ມເອກະສານກໍຈະມີຄຳວ່າເລກໜຶ່ງ ໃຫ້ເຮົາພິມໝາຍບອກໃສ່ເນາະວ່າ ເລກໜຶ່ງຕົວນີ້ໝາຍຄວາມວ່າແນວໃດ ປຶບ ເວລາເຮົາໄປເອົາເມົາສ໌ໄປແຕະໃສ່ ກໍຈະເຫັນເປັນໝາຍບອກມັນຢູ່ໃນແຫຼ່ງຂໍ້ມູນຈາກສູນສະຖິຕິ ຫຼືວ່າຕົວທີສອງ ເຮົາຈະໃສ່ແບບນີ້ ຄລິກໃສ່ ແລ້ວຄລິກໃສ່ reference Insert Footnote ກໍຈະຂຶ້ນເປັນເລກ 2 ຢູ່ນີ້ ຫຼືວ່າໜ້າຕໍ່ໄປເຮົາຄລິກໃສ່ກໍຈະຂຶ້ນເປັນ 3 4 5 ກັນໄປເລີຍເນາະ. ອັນນີ້ກໍຈະພິມໃສ່ ເວລາເຮົາເອົາເມົາສ໌ໄປຄລິກໃສ່ນີ້ປຶບ ກໍຈະຂຶ້ນບອກວ່າເລກ 2 ນີ້ໝາຍເຖິງຫຍັງ. ແລ້ວມາເບິ່ງອີກຢ່າງໜຶ່ງ ເວລາເຮົາຈະສ້າງໜ້າຄຳຂອບໃຈ ຫຼືວ່າສາລະບານນີ້ ເຮົາຕ້ອງການໃສ່ໜ້າເຈ້ຍເປັນ ABC ຫຼືວ່າເປັນເລກໂຣແມງ 1 2 3 4 ເນາະ ເປັນເລກໂຣແມງ. Insert ນີ້ປຶບ ຄລິກໃສ່ Page Number ໃນນີ້ເຮົາຈະເລືອກເປັນແບບໂຕນີ້ ຢູ່ເຄິ່ງກາງເປັນ ABC ນີ້ A ແບບນີ້. ເວລາເຮົາປິດອອກ ໜ້າທີ່ວ່າງຄຳນຳຄຳຂອບໃຈນີ້ກໍຈະເປັນ A ແຕ່ວ່າໜ້າໃນໆມັນຈະຂຶ້ນເປັນ B. ວິທີແກ້ບັນຫາຄືເຮົາຈະຕ້ອງໄປຕັດໜ້າເຈ້ຍອີກບັດ ໃຫ້ນັກຮຽນໄປຄລິກໃສ່ທີ່ໜ້າ A ກ່ອນ ໄປຄລິກໃສ່ Layout Break Next Page ໂຕນີ້ປຶບ ເຈ້ຍອີກຄັ້ງ. ໃນນີ້ເຮົາກໍຈະໄດ້ໜ້າເຈ້ຍທີ່ຕັດອອກແລ້ວ ກໍຈະມີໜ້າ A ໂຕນີ້ກໍຈະເປັນ A ຄືກັນ. ແລ້ວຕໍ່ໄປເຮົາຈະມາປ່ຽນໂຕໜ້າ A ໂຕນີ້ໃຫ້ເປັນເລກ 1 2 3 ໃຫ້ດັບເບິນຄລິກໃສ່ນີ້ປຶບ ແລ້ວໄປຄລິກໃສ່ Page Number ຄລິກໃສ່ Format Page Number ໃຫ້ປ່ຽນຮູບແບບຂອງມັນ Number Format ໃຫ້ເປັນ 1 2 3 Start at ຈະຕ້ອງເປັນເລກ 1 ທີນີ້ຄລິກໃສ່ໂອເຄປຶບ ຄລິກໃສ່ Close ກໍຈະໄດ້ເປັນໜ້າປົກ ໜ້າຄຳນຳຄຳຂອບໃຈ ແລ້ວກໍເປັນໜ້າ 1 2 3 ເຊິ່ງໜ້າທີ່ເຮົາສ້າງໄວ້ນີ້ ຈະເອົາໄວ້ສະເພາະເປັນສາລະບານ ຫຼືວ່າຄຳນຳຄຳຂອບໃຈ. ເວລາເຮົາ Enter ລົງປຶບ ໂປຣແກຣມກໍຈະໃສ່ໜ້າເຈ້ຍອັດຕະໂນມັດລົງໄປເນາະ ຈາກ A ເປັນ B ເປັນ C ໄປ ຫຼືວ່າໂຮແມງ 1 2 3 ເນາະ. ສ່ວນໜ້າຕົວລຸ່ມກໍຈະເລີ່ມເປັນເລກ 1 ເລກ 2 ເລກ 3. ຫົວຂໍ້ຕໍ່ໄປມາເບິ່ງວິທີການໃສ່ Watermark ຫຼືວ່າໃສ່ລາຍນ້ຳ. ອັນນີ້ ຄລິກໃສ່ Design ປຶບ ແລ້ວໄປຄລິກໃສ່ຢູ່ເບື້ອງຂວາມືນີ້ Watermark ທີ່ມີຕົວ A ນີ້. ໃນນີ້ກໍຈະມີສະບັບຮ່າງໃຫ້ເຮົາເລືອກ ອາດຈະເປັນຕົວນີ້ Do not copy ຫຼືວ່າ Draft ຕ່າງໆ ຫຼືວ່າເຮົາຈະຄລິກໃສ່ Custom Watermark ເຮົາສາມາດຕັ້ງຄ່າກຳນົດຄ່າໄດ້ເອງ ຈະເປັນໃສ່ເປັນຮູບພາບເນາະ ຫຼືວ່າໃສ່ເປັນຂໍ້ຄວາມ. ຕົວຢ່າງເຮົາຈະໃສ່ໂລໂກ້ໃຫ້ພື້ນຫຼັງນີ້ ຄລິກຕົວນີ້ ເລືອກຮູບພາບມາໃສ່ເນາະ. ຕົວຢ່າງອາຈານເອົາໂລໂກ້ມາໃສ່ປຶບ ຄລິກໃສ່ນີ້ Scale ກໍຈະຕັ້ງເປັນ Auto ຄລິກໃສ່ໂອເຄ Apply ເຮົາກໍຈະໄດ້ໂລໂກ້ຢູ່ເບື້ອງຫຼັງນີ້ ເຊິ່ງຈະໃສ່ທຸກໆໜ້າເລີຍ. ຫຼືວ່ານັກຮຽນຕ້ອງການຈະໄປແກ້ໄຂເພີ່ມເຕີມອີກ ກໍດັບເບິນຄລິກໃສ່ເບື້ອງນີ້ ກໍຈະເປັນການປັບຂະໜາດໂລໂກ້ລົງ ຄລິກໃສ່ Close. ມາເບິ່ງວິທີການໃສ່ເປັນຂໍ້ຄວາມຢູ່ເບື້ອງຫຼັງນີ້ ໄປຄລິກໃສ່ Design ນີ້ປຶບ ຄລິກໃສ່ Watermark Custom Watermark ໃນນີ້ເຮົາຈະເລືອກເປັນ Text Watermark ປຶບ ເຮົາຈະພິມແນວໃນໃສ່ບົນ Text ນີ້ ຫ້ອງ Text ນີ້ເນາະ ເລືອກເອົາເປັນລາວ ຫຼືວ່າອັງກິດ. ຕົວນີ້ເປັນແບບສະບັບຮ່າງທີ່ວ່າມີມາແລ້ວ. ໃນນີ້ເຮົາຈະເລືອກເອົາເປັນພາສາລາວ ພາສາໄທ ລາວໄປປຶບ ເຮົາສາມາດພິມໃສ່ກໍໄດ້ ຫຼືວ່າເລືອກເອົາຕາມຮູບແບບທີ່ມີມາໃນໂປຣແກຣມ. ຕົວຢ່າງເຮົາຈະພິມໃສ່ນີ້ເນາະ ປຶບ ຈາກນັ້ນໃຫ້ເລືອກ Font ຄລິກໃສ່ Apply ປຶບ ເຮົາກໍຈະໄດ້ຕົວໜັງສືຢູ່ເບື້ອງຫຼັງນີ້ແບບນີ້. ຈະຍົກເລີກ ຫຼືວ່າລຶບອອກ ໄປຄລິກໃສ່ Watermark ຄລິກໃສ່ Remove Watermark ຄລິກໃສ່ປຶບ ໂປຣແກຣມກໍຈະລຶບອອກ. ສິ່ງທີ່ນັກຮຽນໄດ້ຮຽນໃນ EP ທີ 4 ການຈັດຮູບແບບໜ້າເຈ້ຍ ກໍຈະມີຢູ່ເກົ້າຫົວຂໍ້ຫຼັກໆ. ຫົວຂໍ້ທີໜຶ່ງແມ່ນການກຳນົດຂະໜາດເຈ້ຍ ຈະເປັນ A4 ຫຼືວ່າ A3 ຂະໜາດຕ່າງໆທີ່ເຮົາຕ້ອງການ. ຫົວຂໍ້ທີສອງແມ່ນການຕັ້ງໜ້າເຈ້ຍ ຈະເປັນເຈ້ຍທັງຕັ້ງ ເຈ້ຍທັງນອນ ຢູ່ໃນໄຟລ໌ດຽວກັນ. ຫົວຂໍ້ທີສາມແມ່ນການໃສ່ໜ້າປົກຢູ່ໃນໄຟລ໌ດຽວກັນ. ຫົວຂໍ້ທີສີ່ແມ່ນການໃສ່ຂອບໃຫ້ກັບໜ້າປົກ. ຫົວຂໍ້ທີຫ້າທີ່ນັກຮຽນໄດ້ຮຽນແມ່ນການໃສ່ເລກໜ້າເຈ້ຍ ເປັນໃສ່ແບບ 1 2 3 4 ຫຼືວ່າໃສ່ແບບ A B C D. ຫົວຂໍ້ທີຫົກແມ່ນການຕັດໜ້າເຈ້ຍໄວ້ສະເພາະສ້າງສາລະບານ ຫຼືວ່າສ້າງຄຳນຳຄຳຂອບໃຈຢູ່ໃນໄຟລ໌ດຽວກັນ. ແລ້ວນອກຈາກນັ້ນເຮົາຍັງໄດ້ຮຽນຢູ່ຫົວຂໍ້ທີເຈັດແມ່ນການໃສ່ຫົວເຈ້ຍ ເຊິ່ງມັນຈະເປັນໃສ່ຊື່ຜູ້ຂຽນ ຫຼືວ່າເນື້ອໃນຕ່າງໆ. ແລ້ວຫົວຂໍ້ທີແປດ ນັກຮຽນໄດ້ຮຽນກ່ຽວກັບການໃສ່ຟຸດໂນດ ຫຼືວ່າບັນທຶກເບື້ອງລຸ່ມເອກະສານນີ້. ຫົວຂໍ້ທີເກົ້າທີ່ນັກຮຽນໄດ້ຮຽນ ແມ່ນການໃສ່ວໍເຕີມາກ ຫຼືວ່າໃສ່ລາຍນ້ຳຢູ່ເບື້ອງຫຼັງຂອງຕົວໜັງສືຂອງເອກະສານ. ພົບກັນ EP ຕໍ່ໄປ. ຂໍຂອບໃຈ. ພາຍຫຼັງທີ່ວ່າ